ເດ້ ແຊບດີ. ດຽວຂ້ອຍຖ່າຍຮູບຢູ່ນອກພີ້ເດີ. ເຮົາກຳລັງໄປເກັບໝາກແຕງເນາະ ຢູ່ສວນຢູ່ໄຮ່ເພິ່ນ. ໂອ້ ຈະແມ່ນຄັກພີ່ນ້ອງ ເພິ່ນສະບາຍເລີຍ ເຂົ້າກໍງາມ ເຂົ້ານາ ຕົ້ນເດ້ສ່ຳແຂນນີ້ເນາະ. ນີ້ໆໆ ມາເກັບໝາກແຕງສົດໆ ພີ່ນ້ອງ ຢູ່ທີ່ສວນ ຢູ່ສວນບ້ານຫຍັງເກາະ? ບ້ານຄອນວັດ ອັນນີ້ ເອີ ບ້ານຄອນວັດເນາະ ເມືອງລ່ອງຊານເດີນີ້. ອັນນີ້ສວນໝາກແຕງຂອງເພິ່ນ ປາ ຄັກແທ້. ເດ້ ເດ້ ໃຫ້ຜູ້ສາວນ້ອຍເກັບ ແຊບໄດ໋ໝາກແຕງນີ້ເນາະ. ເອົາໜ່ວຍໃຫຍ່ຫຼາຍໄດ້ບໍ່? ເອີ ເອົາໜ່ວຍນ້ອຍຫວາ? ເອີ ໜ່ວຍນ້ອຍພໍດີ. ເອົາໜ່ວຍ ເອີ ຫຼຸດຫັ້ນ. ເອີ ມາເກັບສົດໆເລີຍນີ້. ມານຳ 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 ເພື່ອນນີ້ ເພື່ອນໆທຸກຄົນ. ເອີ ໂອ້ ໄດ້ຕັດເອົາບໍ່? ເອີ ໂອ້ ເອົາຕັດເອົາ. ນີ້ໆໆ ມັນລີຢູ່ໃນນີ້ ຢູ່ສ່ຳນີ້ໄດ້ບໍ່ ຫຼືວ່າຈະໃຫ້ມັນໃຫຍ່ກວ່ານີ້? ເອີ ເອົາໃຫຍ່ໜ້ອຍໜຶ່ງ. ເອີ ມັນຫຼຸບທຶນເນາະ. ເອີ ເພິ່ນວ່າຕ້ອງເອົາໃຫຍ່ ຖ້ານ້ອຍຫຼາຍມັນຊິບໍ່ໄດ້ນ້ຳໜັກ ເພິ່ນວ່າ. ເອີ ປາ ໝາກແຕງນີ້ໃສ່ປຸ໋ຍເລັ່ງໜ້ອຍໜຶ່ງ ໃສ່ບໍ່? ໃສ່ ໃສ່ຂີ້ໄກ່ ຂີ້ໄກ່ ຂີ້ໄກ່. ໂອ້ ງາມເດ້ຂີ້ໄກ່ນະ ຂີ້ໄກ່ໄປຊື້ຢູ່ຫຼັກ 52 ມາ. ໂອ້ ຂີ້ໄກ່ພັນນີ້ງາມເດ້. ເດ້ໆ ເກັບ ຖົງລະ 10000 ບໍ່? ເອີ ໂດຍ ເອີ ເອີ ມາເບິ່ງ ມາເບິ່ງນຳກັນ. ນີ້ ອັນນີ້ແມ່ນລູກບໍ່? ອັນນັ້ນແມ່ນຫຼານ. ຫຼານບໍ່ນີ້? ເອີ ຫຼານ ແມ່ນຫຼານ. ນີ້ເພິ່ນມາເກັບໝາກແຕງ. ຜູ້ສາວມາເກັບໃຫ້ ອັນນີ້ກໍສາວຄືກັນເດີ. ຖ້າໃຜສົນໃຈກໍມາເກັບຊ່ອຍເພິ່ນໄດ້ ມາເຮັດສວນຊ່ອຍເພິ່ນເນາະ. ຕົວນີ້ກໍງາມ. ອໍ ບໍ່ໄດ້ເອົາໄປຂາຍໃນວຽງບໍ່? ຍັງນະ ຍັງບໍ່ທັນໄດ້ໄປເທື່ອ. ອັນນີ້ມັນເກັບຈັກເທື່ອເລີຍນີ້? ຫາກໍໄດ້ສອງເທື່ອສາມເທື່ອ ເທື່ອນີ້ກໍ ອໍ ຫາກໍເປັນນີ້ນະ ຫາກໍປູກເນາະ. ເດືອນໜຶ່ງໄດ້ບໍ່? ອັນນີ້ຫວາ? ປະມານຈັກເດືອນຈັ່ງເກັບໄດ້? ເດືອນ 15 ມື້ເປັນເກັບ. ເດືອນກັບ 15 ມື້ເນາະ. ເດືອນເຄິ່ງ ເຄິ່ງເດືອນແລ້ວເພິ່ນເກັບໄດ້ ເພິ່ນວ່າໝາກແຕງນີ້ ເອີ້ນວ່າໝາກແຕງອີ່ຫຍັງນີ້? ແຕງຄັງ ແຕງສວນ ເຂົາເຈົ້າເອີ້ນອັນນັ້ນ ຊື່ມັນໄດ໋. ໂອ້ ປົກກະຕິເຮົາເອີ້ນໝາກແຕງສວນ ອັນນີ້. ຖືວ່າເອົາຕາໜ່າງນີ້ໃສ່ເດ້ພີ່ນ້ອງ ເດ້ ຕາໜ່າງນີ້ກໍຊື້ມາເດ້ເນາະ. ແມ່ນລະ. ເອີ ດຽວນີ້ສະດວກສະບາຍ ບໍ່ຄືແຕ່ກີ້ເອົາໄມ້ເຮັດເນາະ. ແມ່ນ. ຖ້າເອົາໄມ້ເຮັດມັນກະ ອັນນ່າ ຍາກມັນນັ້ນແລ້ວ. ອັນນີ້ເຮົາສາມາດເຮັດອັນນີ້ເລີຍ ນີ້ເກັບສົດໆເລີຍເດີ ນີ້ເດີ. ຊິຊື້ໝາກແຕງ ຊື້ໄດ້ເນາະ ນຳສວນຂອງເພິ່ນເລີຍ ຢູ່ທີ່ລ່ອງຊານ ເມືອງລ່ອງຊານເນາະ. ຢູ່ບ້ານຄອນ ແມ່ນບໍ່? ຄອນວັດ. ບ້ານຄອນວັດ. ແຕ່ວ່າຢູ່ໄກເຕີບໄດ໋ນີ້ ຈາກເມືອງບ້ານມາກໍຖືວ່າປະມານ 3 ໂລ 4 ໂລ 5 ໂລນີ້ແຫຼະ. ຖືວ່າທຳມະຊາດສຸດຍອດເລີຍ. ດິນກໍງາມເນາະ ດິນນີ້ເນາະ. ໂອ້ ດິນງາມນີ້ນະ ດິນຢູ່ເຂດນີ້ ດິນດຳນະເນາະ. ອໍ ສັ່ງລະມີແຕ່ໄປອັນເອົາໃຫ້ເຂົາ. ໂອ້ ແຕ່ແຊບເນາະ. ກິນໄດ້ບໍ່ນີ້? ໄດ້ ໄດ້ ເອົາເລີຍ ເກັບແລ້ວນະ ຊີມ. ທຳມະຊາດຫວາ? ເອີ ທຳມະຊາດ. ອາດຈະໃສ່ປຸ໋ຍມື້ນີ້ເລີຍເນາະ. ໃສ່ ບໍ່ ເພິ່ນໃສ່ຂີ້ງົວ ຖ້າໃສ່ປຸ໋ຍບໍ່ຄຸ້ມຄ່າເນາະ. ມັນຊື້ປຸ໋ຍແພງ ເຮົາເອົາຂີ້ຄວາຍ. ເອີ ປິດເອົາເລີຍ ມັກຕົວໃດລະປິດເອົາໂລດ. ເອີ ເອົາມີດເດ້ ເອົາມີດນຳເພິ່ນໜຶ່ງປາດ. ເອົາມີດບໍ່ໄດ້ເອົາມາ. ເດ້ນະ ໂອ້ ຈຽງໂລດ ເອົາຄົວເອົາເຫຍື້ອໃຫ້ ບໍ່ເອົາມີດນ້ອຍມາ. ໄດ້ ເຮັດໄດ້ ມີວິທີ. ໂອ້ ພີ່ນ້ອງເອີຍ ມື້ນີ້ເຮົາໄດ້ມາສວນ ເອົາ 10000 ຫວາ? 10,000. ເອີ ຖືວ່າຕົ້ນໜຶ່ງນີ້ສາມາດອອກໄດ້ຫຼາຍລູກເນາະ ບໍ່ກຳນົດເດ້ ບໍ່ໄດ້ກຳນົດຕິ? ບໍ່ໄດ້ກຳນົດ. ບໍ່ໄດ້ເລືອກພັນ ບໍ່ໄດ້ຫຍັງ ມັນອອກມາຕາມທຳມະຊາດຂອງມັນເລີຍເນາະ. ແມ່ນລະ. ຄິດວ່າຈະເລືອກໄວ້ ເອົານີ້ ອັນຕົວນັ້ນຈັ່ງຊີ້ ບໍ່ແມ່ນເນາະ. ຊີມເບິ່ງດູ ແຊບບໍ່? ນີ້ ມັນເຮັດສົດໆເລີຍນີ້. ເອີ ປາດເບິ່ງ ໂອ້ ມີດກໍສຸດຍອດເລີຍນີ້ພີ່ນ້ອງ. ອ້າວ ນີ້ສາຍເຂົ້ານີ້.